ຄົນອາເມລິກາເນຍ ເຂົາເຈົ້າໂຟກັສເກັ່ງເນາະ. ໂຟກັສເນຍໝາຍເຖິງການເຮັດວຽກຢ່າງໃດຢ່າງໜຶ່ງ, ເຮັດວຽກແຕ່ວຽກດຽວຫັ້ນແຫຼະ, ບໍ່ຕ້ອງໄປເກາະແກະວຽກອັນອື່ນເນາະ, ເຮັດແຕ່ຢ່າງດຽວຫັ້ນແຫຼະ. ຄືຕອນຂ້ອຍຢູ່ລາວນີ້ ຂ້ອຍກໍແອບນ້ອຍໃຈອາຈານກິດທີເນາະ, ດຽວເອົາອາຈານກິດທີມາເປັນເຄສເລີຍ. ເພາະວ່າອາຈານກິດທີເນຍ ຕອນທີ່ແບບລາວມີມາຢາໃໝ່ໆ ລາວກໍເບິ່ງແຕ່ມາຢາຫັ້ນແຫຼະ, ລາວບໍ່ໄດ້ເຮັດວຽກອື່ນໃດ. ທັງທີ່ຂ້ອຍແບບໄປສອນເນາະ, ທັງທີ່ແບບ ເຮີ້ຍ ມາຢານອນ ທີ່ຈະແບບຕື່ນມາແລ້ວກໍແບບລ້າງຖ້ວຍບໍ ແບບປັດກວາດຖູເຮືອນ ແຕ່ງກິນຊ່ອຍບໍ ອັນນີ້ລາວບໍ່ເຮັດໃດ ບໍ່ມີທາງ. ຄືລາວເບິ່ງແຕ່ມາຢາແຫຼະ, ອັນນັ້ນຄືອາຊີບຂອງລາວ, ນັ້ນຄືແບບວຽກຂອງລາວ. ແລ້ວຂ້ອຍແບບສອນມາໃໝ່ໆ ຂ້ອຍກໍຕ້ອງໄດ້ມາລ້າງຖ້ວຍລ້າງຈານ ແລ້ວກໍແຕ່ງກິນ ອີ່ຫຍັງຈັ່ງຊີ້ນະ, ຄືລາວຈະບໍ່ແຕະເດັດຂາດ. ແຕ່ຊ່ວງຫຼັງໆມາ ຮູ້ສຶກວ່າລາວແບບເຫັນແບບ ເອີຍ ມີຫຼາຍວຽກເຂົ້າມານະ, ລາວກໍພະຍາຍາມແບບ ແຕ່ລາວກໍຍັງບໍ່ລະສາຍຕາໄດ້, ຂະໜາດແບບລູກນອນຢູ່ແບບນີ້ເນຍ ລາວກໍໄດ້ເອົາມານອນຢູ່ແບບນີ້ ແລ້ວກໍແຕ່ງກິນ ແລ້ວກໍຢູ່ນຳດຽວໄປນະ, ຄືບໍ່ໄດ້ລະສາຍຕາ. ເວລາທີ່ແບບລູກນອນກໍຕ້ອງນອນນຳລູກເນາະ, ນອນນຳລູກ. ທຸກວັນນີ້ຂ້ອຍກໍຍັງເຮັດຢູ່, ມາຢານີ້ນອນສວຍ ຂ້ອຍກໍໄດ້ນອນສວຍນຳລາວ. ຄັນຖ້າອາຈານກິດທີເນາະ, ອາຈານກິດທີກໍເຊັ່ນກັນເນາະ. ຂ້ອຍພະຍາຍາມຈະເຮັດແບບນັ້ນຢູ່ ແຕ່ມັນເຮັດບໍ່ໄດ້ທຸກຄົນ, ມັນຫຼາຍວຽກໂພດກາຍ. ຄືແບບຕື່ນເຊົ້າມາ ຂ້ອຍແບບໃຫ້ອາຈານກິດທີນອນ ມັນບໍ່ຕ້ອງໄດ້ມາແຕ່ງກິນໃຫ້ລູກຫຍັງຈັ່ງຊີ້. ຄືແບບຖ້າຢູ່ລາວເຮົາເປັນແນວໃດ? ເວລາທີ່ລູກນອນປຶບ ຫາໂອກາດແລ່ນໄປລ້າງຖ້ວຍລ້າງຈານເນາະ, ຖູບ້ານ ປັດກວາດເຮືອນຊານ ແຕ່ງກິນຖ້າຜົວ, ຜົວເພິ່ນໄປເຮັດວຽກ. ຖ້າສົມມຸດວ່າເຮົາໄປເຮັດແບບນັ້ນ ເຮົາໄປໂຟກັສແບບນັ້ນ ຜົວເຕົ້າມາຊິບໍ່ຖືກກະທືບຫວານະ, ຊິບໍ່ຖືກກະທືບຄາຕີນຫວາ, ຫິວເຂົ້າກໍຫິວເນາະ ເມື່ອຍກໍເມື່ອຍ. ແລ້ວອາຫານການກິນກໍຕ້ອງມາເຮັດອີກເນາະ, ຄິດວ່າເມຍໜ້າຈະຖືກກະທືບແທ້ແຫຼະ. ແຕ່ກໍຂ້ອຍ ຫຼັງໆມາ ຂ້ອຍກໍຮູ້ສຶກວ່າ ເຮີ້ຍ ແບບຄຸ້ນເຄີຍກັບແບບນີ້ລະ, ຄືລາວແບບໂຟກັສເນາະ, ຄືບໍ່ລະສາຍຕາຈາກລູກເນາະ. ຄືເຮົານີ້ເຮັດບໍ່ໄດ້ດອກ, ຖ້າຢູ່ລາວເຮົາເຮັດບໍ່ໄດ້ດອກເນາະ, ຄືແບບລູກນອນ ລາວຕ້ອງແບບນອນນຳລູກອີ່ຫຍັງຈັ່ງຊີ້ນະ. ບາງຄົນກໍເຮັດຢູ່ເນາະ, ແຕ່ບາງຄົນກໍຫາໂອກາດນີ້ນະ ແລ່ນໄປລ້າງຖ້ວຍຊັກເຄື່ອງ ແລ່ນໄປເຮັດນີ້ເຮັດນັ້ນເນາະ. ໂອ້ຍ ປວດຫົວປວດກະບານ, ສົມເພາະວ່າເອົາລູກນີ້ມັນຈຶ່ງເປັນງານແບບເມື່ອຍຂະໜາດນະ. ລອງຄອມເມັນກັນມາເບິ່ງເນາະ, ທຸກຄົນຄິດເຫັນກັນແບບໃດ?